ມາເບິ່ງຜົນຄຳຕັດສິນຂອງສານຂອງລັດຖະບານກາງສະຫະລັດອາເມລິກາ ກ່ຽວກັບມາດຕະການວີຊາຕໍ່ 75 ປະເທດ. ໃນວັນທີ 21 ສິງຫາ 2026 ຜູ້ພິພາກສາສານລັດຖະບານກາງສະຫະລັດອາເມລິກາຂອງນະຄອນນິວຢອກ ໄດ້ມີຄຳເຫັນຕັດສິນຍົກເລີກຄຳສັ່ງທາງບໍລິຫານຂອງປະທານາທິບໍດີ ໂດນັລ ທຣຳ ທີ່ສັ່ງໂຈະການພິຈາລະນາອອກວີຊາສຳລັບຜູ້ຍົກຍ້າຍຖິ່ນຖານ ຫຼື ອາໄສຢູ່ຢ່າງຖາວອນ ຕໍ່ພົນລະເມືອງ 75 ປະເທດ, ລວມທັງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍລະບຸວ່າ ນະໂຍບາຍດັ່ງກ່າວເປັນການກະທຳທີ່ຂັດຕໍ່ກົດໝາຍ, ເປັນການນຳໃຊ້ອຳນາດເກີນຂອບເຂດຂອງລັດຖະມົນຕີກະຊວງການຕ່າງປະເທດ ແລະ ລະເມີດກົດໝາຍວ່າດ້ວຍການເຂົ້າອອກເມືອງຂອງສະຫະລັດອາເມລິກາ. ນະໂຍບາຍຈຳກັດວີຊາດັ່ງກ່າວ ແມ່ນລັດຖະບານສະຫະລັດອາເມລິກາໄດ້ປະກາດໃຊ້ແຕ່ວັນທີ 1 ມັງກອນ 2026 ເປັນຕົ້ນມາ, ເຊິ່ງສົ່ງຜົນກະທົບຕໍ່ຜູ້ສະໝັກຂໍວີຊາຈາກຫຼາຍປະເທດຢູ່ອາເມລິກາລາຕິນ, ອາຊີໃຕ້, ອາຊຽນ ເຊັ່ນ ໄທ, ມຽນມາ, ກຳປູເຈຍ ແລະ ລາວ ແລະ ອີກຫຼາຍປະເທດຢູ່ອາຟຣິກາ ແລະ ຕາເວັນອອກກາງ, ໂດຍອ້າງເຫດຜົນວ່າ ພົນລະເມືອງຂອງບັນດາປະເທດເຫຼົ່ານັ້ນ ທີ່ຈະເຂົ້າມາອາໄສຢູ່ຢ່າງຖາວອນ ອາດຈະກາຍເປັນພາລະ ແລະ ມາສວຍໃຊ້ສະຫວັດດີການຂອງລັດ, ເຊິ່ງຈະເປັນການສິ້ນເປືອງງົບປະມານ. ປັດຈຸບັນ ກະຊວງການຕ່າງປະເທດສະຫະລັດອາເມລິກາ ຍັງບໍ່ທັນສະແດງທັດສະນະທາງການ ແລະ ຍັງບໍ່ໄດ້ເປີດເຜີຍວ່າ ຈະຍື່ນຄຳອຸທອນຕໍ່ຄຳຕັດສິນດັ່ງກ່າວຫຼືບໍ່. ຄຳຕັດສິນຂອງສານລັດຖະບານກາງສະຫະລັດອາເມລິກາໃນຄັ້ງນີ້ ບໍ່ແມ່ນການອະນຸມັດວີຊາໃຫ້ແກ່ທຸກຄົນຈາກ 75 ປະເທດໂດຍອັດຕະໂນມັດ, ແຕ່ເປັນການສັ່ງໃຫ້ຍົກເລີກນະໂຍບາຍການປະເມີນແບບກວມລວມຕາມສັນຊາດ, ເຊິ່ງການພິຈາລະນາຍັງຕ້ອງໄດ້ຜ່ານການປະເມີນເປັນລາຍບຸກຄົນ ໂດຍເຈົ້າໜ້າທີ່ກົງສຸນຕາມລະບຽບການຂອງສະຫະລັດອາເມລິກາ. ພ້ອມດຽວກັນນີ້, ສຳລັບວີຊາຜູ້ຍົກຍ້າຍຖິ່ນຖານ ຫຼື ອາໄສຢູ່ຢ່າງຖາວອນ ທີ່ກວມເອົາວີຊາສຳລັບພີ່ນ້ອງໃກ້ຊິດ, ຜົວ, ເມຍ, ລູກ, ພໍ່, ແມ່ ແລະ ອື່ນໆ ຂອງພົນລະເມືອງສະຫະລັດອາເມລິກາ ຫຼື ຜູ້ອາໄສຢູ່ຢ່າງຖາວອນ ກໍຄືຜູ້ຖືບັດຂຽວ, ວີຊາແຮງງານ, ນັກຊ່ຽວຊານ, ນັກລົງທຶນ ແລະ ນັກທຸລະກິດ ແມ່ນສາມາດຍື່ນຄຳຮ້ອງຂໍວີຊາໄດ້ ພາຍຫຼັງທີ່ມີຄຳຕັດສິນຂອງສານ. ແຕ່ເນື່ອງຈາກຍັງບໍ່ທັນມີທັດສະນະທາງການຈາກລັດຖະບານອາເມລິກາ, ຈຶ່ງຍັງບໍ່ທັນມີຄວາມຈະແຈ້ງວ່າຄຳຕັດສິນນີ້ໃຊ້ໄດ້ຢ່າງເດັດຂາດແລ້ວບໍ່, ລວມທັງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ນອນຢູ່ໃນ 19 ປະເທດທີ່ເຄີຍຖືກຈຳກັດວີຊາເຕັມຮູບແບບໃນກ່ອນໜ້ານີ້ຫຼືບໍ່ ເຊັ່ນ ວີຊາຢ້ຽມຢາມ, ທ່ອງທ່ຽວ, ນັກຮຽນ, ນັກສຶກສາ ແລະ ໂຄງການແລກປ່ຽນ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງຖືກຈຳກັດຢ່າງເຕັມຮູບແບບ ນັບແຕ່ຕົ້ນປີ 2026 ເປັນຕົ້ນມາ. ສະນັ້ນ, ພໍ່ແມ່ປະຊາຊົນລາວຄວນມີສະຕິ ແລະ ຄວນສືບຕໍ່ຕິດຕາມການແຈ້ງການຢ່າງເປັນທາງການຂອງກະຊວງການຕ່າງປະເທດອາເມລິກາກ່ຽວກັບບັນຫາດັ່ງກ່າວ.